ຂໍນອບນ້ອມແດ່ພະພຸດ, ພະທຳ ແລະ ພະອະລິຍະສົງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ມື້ນີ້ຂ້ານ້ອຍຈະມາສາທະຍາຍພະສູດກ່ຽວກັບປະຕິດຈະສະມຸບາດ. ພະສູດ ອິດຖະປັດຈະຍະຕາ ແລະ ປະຕິດຈະສະມຸບາດ ຈາກພຸດທະໂອດ. ອິທະ ພິກຂະເວ ອະລິຍະສາວະໂກ ປະຕິດຈະສະມຸບປາທັນເຍວະ ສາທຸກັງ ໂຍນິໂສມະນະສິກະໂຣຕິ. ພິກຂຸທັງຫຼາຍ, ອະລິຍະສາວົກໃນທຳວິໄນນີ້ ຍ່ອມກະທຳໄວ້ໃນໃຈໂດຍລະອຽດເປັນຢ່າງດີ, ເຊິ່ງປະຕິດຈະສະມຸບາດນີ້ນັ້ນແລ, ດັ່ງນີ້ວ່າ: ອິມັດສະມິງ ສະຕິ ອິທັງ ໂຫຕິ. ເມື່ອສິ່ງນີ້ມີ, ສິ່ງນີ້ຍ່ອມມີ. ອິມັດສຸປາທາ ອິທັງ ອຸປັດຊະຕິ. ເພາະຄວາມເກີດຂຶ້ນແຫ່ງສິ່ງນີ້, ສິ່ງນີ້ຈຶ່ງເກີດຂຶ້ນ. ອິມັດສະມິງ ອະສະຕິ ອິທັງ ນະໂຫຕິ. ເມື່ອສິ່ງນີ້ບໍ່ມີ, ສິ່ງນີ້ຈຶ່ງບໍ່ມີ. ອິມັດສະ ນິໂຣທາ ອິທັງ ນິລຸດຊະຕິ. ເພາະຄວາມດັບໄປແຫ່ງສິ່ງນີ້, ສິ່ງນີ້ຈຶ່ງດັບໄປ. ຍະທິທັງ ໄດ້ແກ່ສິ່ງເຫຼົ່ານີ້ຄື ອະວິຊຊາປັດຈະຍາ ສັງຂາລາ. ເພາະມີອະວິຊຊາເປັນປັດໄຈ ຈຶ່ງມີສັງຂານທັງຫຼາຍ. ສັງຂາລະປັດຈະຍາ ວິນຍານັງ. ເພາະມີສັງຂານເປັນປັດໄຈ ຈຶ່ງມີວິນຍານ. ວິນຍານະປັດຈະຍາ ນາມະຮູປັງ. ເພາະມີວິນຍານເປັນປັດໄຈ ຈຶ່ງມີນາມຮູບ. ນາມະຮູປະປັດຈະຍາ ສະລາຍະຕະນັງ. ເພາະມີນາມຮູບເປັນປັດໄຈ ຈຶ່ງມີສະລາຍະຕະນະ. ສະລາຍະຕະນະປັດຈະຍາ ຜັດໂສ. ເພາະມີສະລາຍະຕະນະເປັນປັດໄຈ ຈຶ່ງມີຜັດສະ. ຜັດສະປັດຈະຍາ ເວທະນາ. ເພາະມີຜັດສະເປັນປັດໄຈ ຈຶ່ງມີເວທະນາ. ເວທະນາປັດຈະຍາ ຕັນຫາ. ເພາະມີເວທະນາເປັນປັດໄຈ ຈຶ່ງມີຕັນຫາ. ຕັນຫາປັດຈະຍາ ອຸປາທານັງ. ເພາະມີຕັນຫາເປັນປັດໄຈ ຈຶ່ງມີອຸປາທານ. ອຸປາທານະປັດຈະຍາ ພະໂວ. ເພາະມີອຸປາທານເປັນປັດໄຈ ຈຶ່ງມີພົບ. ພະວະປັດຈະຍາ ຊາຕິ. ເພາະມີພົບເປັນປັດໄຈ ຈຶ່ງມີຊາດ. ຊາຕິປັດຈະຍາ ຊະລາມະລະນັງ ໂສກະປະລິເທວະ ທຸກຂະໂທມະນັດສຸປາຍາສະ ສຳພະວັນຕິ. ເພາະມີຊາດເປັນປັດໄຈ ຊະລາມະລະນະ ໂສກະປະລິເທວະ ທຸກຂະໂທມະນັດອຸປາຍາສະທັງຫຼາຍ ຈຶ່ງເກີດຂຶ້ນຄົບຖ້ວນ. ເອວະເມຕັດສະ ເກວະລັດສະ ທຸກຂະຂັນທັດສະ ສະມຸທະໂຍ ໂຫຕິ. ຄວາມເກີດຂຶ້ນພ້ອມແຫ່ງກອງທຸກທັງສິ້ນນີ້ ຍ່ອມມີດ້ວຍອາການຢ່າງນີ້. ອະວິຊຊາຍະຕະເວວະ ອະເສສະວິລາຄະນິໂຣທາ ສັງຂາລະນິໂຣໂທ. ເພາະມີຄວາມຈາງຄາຍດັບໄປໂດຍບໍ່ເຫຼືອ ແຫ່ງອະວິຊຊານັ້ນນັ້ນແລ ຈຶ່ງມີຄວາມດັບແຫ່ງສັງຂານ. ສັງຂາລະນິໂຣທາ ວິນຍານະນິໂຣໂທ. ເພາະມີຄວາມດັບແຫ່ງສັງຂານ ຈຶ່ງມີຄວາມດັບແຫ່ງວິນຍານ. ວິນຍານະນິໂຣທາ ນາມະຮູປະນິໂຣໂທ. ເພາະມີຄວາມດັບແຫ່ງວິນຍານ ຈຶ່ງມີຄວາມດັບແຫ່ງນາມຮູບ. ນາມະຮູປະນິໂຣທາ ສະລາຍະຕະນະນິໂຣໂທ. ເພາະມີຄວາມດັບແຫ່ງນາມຮູບ ຈຶ່ງມີຄວາມດັບແຫ່ງສະລາຍະຕະນະ. ສະລາຍະຕະນະນິໂຣທາ ຜັດສະນິໂຣໂທ. ເພາະມີຄວາມດັບແຫ່ງສະລາຍະຕະນະ ຈຶ່ງມີຄວາມດັບແຫ່ງຜັດສະ. ຜັດສະນິໂຣທາ ເວທະນານິໂຣໂທ. ເພາະມີຄວາມດັບແຫ່ງຜັດສະ ຈຶ່ງມີຄວາມດັບແຫ່ງເວທະນາ. ເວທະນານິໂຣທາ ຕັນຫານິໂຣໂທ. ເພາະມີຄວາມດັບແຫ່ງເວທະນາ ຈຶ່ງມີຄວາມດັບແຫ່ງຕັນຫາ. ຕັນຫານິໂຣທາ ອຸປາທານະນິໂຣໂທ. ເພາະມີຄວາມດັບແຫ່ງຕັນຫາ ຈຶ່ງມີຄວາມດັບແຫ່ງອຸປາທານ. ອຸປາທານະນິໂຣທາ ພະວະນິໂຣໂທ. ເພາະມີຄວາມດັບແຫ່ງອຸປາທານ ຈຶ່ງມີຄວາມດັບແຫ່ງພົບ. ພະວະນິໂຣທາ ຊາຕິນິໂຣໂທ. ເພາະມີຄວາມດັບແຫ່ງພົບ ຈຶ່ງມີຄວາມດັບແຫ່ງຊາດ. ຊາຕິນິໂຣທາ ຊະລາມະລະນັງ ໂສກະປະລິເທວະ ທຸກຂະໂທມະນັດສຸປາຍາສະ ນິລຸດສັນຕິ. ເພາະມີຄວາມດັບແຫ່ງຊາດນັ້ນແລ, ຊະລາ ມະລະນະ ໂສກະ ປະລິເທວະ ທຸກຂະ ໂທມະນັດ ອຸປາຍາສະທັງຫຼາຍຈຶ່ງດັບສິ້ນ. ເອວະເມຕັດສະ ເກວະລັດສະ ທຸກຂະຂັນທັດສະ ນິໂຣໂທ ໂຫຕີຕິ. ຄວາມດັບລົງແຫ່ງກອງທຸກທັງສິ້ນນີ້ ຍ່ອມມີດ້ວຍອາການຢ່າງນີ້ ດັ່ງນີ້. ສາທຸ.